ເຮັດວຽກປະຈຳເງິນບໍ່ພໍໃຊ້, ລາຍໄດ້ຍັງບໍ່ພໍກັບລາຍຈ່າຍ, ຢາກຈະຫາລາຍໄດ້ເພີ່ມ ແຕ່ບໍ່ຮູ້ວ່າຈະເຮັດແນວໃດ. ມື້ນີ້ຕີ້ມີຊ່ອງທາງມາໃຫ້ເນາະ, ສຳລັບໃຜທີ່ຕ້ອງການຢາກຈະສ້າງລາຍໄດ້ເນາະ ໂດຍທີ່ບໍ່ຕ້ອງຈ່າຍເງິນລົງທຶນນີ້ເລີຍເນາະ. ຕີ້ມີເຊັດນີ້ມາແນະນຳເນາະ, ເປັນເຊັດທີ່ເຮັດໃຫ້ທຸກຄົນໜ້າຂາວກະຈ່າງໃສເນາະ. ຜູ້ໃດມີບັນຫາຝ້າກະຈຸດດ່າງດຳ ກໍສາມາດໃຊ້ສອງຕົວນີ້ໄດ້ເລີຍ. ເປັນເຊັດທີ່ສຸດຄຸ້ມທີ່ສຸດເລີຍໃນຕອນນີ້ເນາະ. ສາມາດເອົາສິນຄ້າສອງຕົວນີ້ໄປເປີດຕະຫຼາດໄດ້ເນາະ, ໂພສໂປຣໂມດປະຊາສຳພັນເນາະ, ເຈົ້າຂາຍໄດ້ຮັບກຳໄລໄປເລີຍ ສະເຕັບທີໜຶ່ງ. ສະເຕັບທີສອງ ຄືເຈົ້າສາມາດສະສົມຍອດຂາຍໄດ້ພາຍໃນ 1 ເດືອນເນາະ, ຂາຍສະສົມໄປເນາະ. ບອກເລີຍວ່າຖ້າມື້ນີ້ເຈົ້າເຮັດຄລິບເປັນ ຣີວິວເປັນເນາະ, ສິນຄ້າດີຢູ່ແລ້ວເນາະ, ຂາຍດີຂາຍງ່າຍຢ່າງແນ່ນອນເນາະ. 100 ເຊັດເນາະ, ບອກເລີຍເຈົ້າໄດ້ທຣິບທ່ອງທ່ຽວ ຫຼືເຈົ້າຈະແລກເປັນຄຳໄວ້ໃຊ້ກໍໄດ້ເນາະ. ແລະ ສະເຕັບທີສາມເນາະ, ຖ້າມື້ນີ້ເຈົ້າສາມາດສະສົມຍອດຂາຍໄດ້ 1000 ເຊັດເນາະ, ເຈົ້າສາມາດເລືອກໄດ້ເລີຍວ່າເຈົ້າຈະເປັນເຈົ້າຂອງແບຣນໃດ. ທາງບໍລິສັດເຮັດໃຫ້ເຈົ້າໄດ້ເປັນເຈົ້າຂອງແບຣນໂດຍທີ່ເຈົ້າບໍ່ຕ້ອງຈ່າຍເງິນລົງທຶນ. ບອກເລີຍວ່າສາມສະເຕັບນີ້ມີແຕ່ໄດ້ກັບໄດ້. ບອກເລີຍວ່າຖ້າມື້ນີ້ເຈົ້າຕ້ອງການຢາກຈະປະສົບຄວາມສຳເລັດໃນທຸລະກິດອອນລາຍ, ຢາກຈະເປັນເຈົ້າຂອງແບຣນເອງ ໂດຍທີ່ບໍ່ຕ້ອງລົງທຶນ, ແຄ່ມີໃຈຮຽນຮູ້ແລ້ວລົງມືເຮັດ, ເຮັດທຸກວັນສະໝ່ຳສະເໝີເນາະ. ມື້ນີ້ສິນຄ້າສອງຕົວນີ້ສາມາດເປີດທາງໃຫ້ເຈົ້າເປັນນັກທຸລະກິດ ເຈົ້າຂອງແບຣນໄດ້ໂດຍທີ່ເຈົ້າບໍ່ຕ້ອງຈ່າຍເງິນລົງທຶນ. ຖ້າພ້ອມໃນການເປັນເຈົ້າຂອງແບຣນແລ້ວ ສາມາດທັກແຊັດ ຫຼື ຈິ້ມລິ້ງໜ້າໂປຣໄຟລ໌ ເພື່ອເຂົ້າກຸ່ມຮຽນຟຣີ ເພື່ອໄປລົງມືເຮັດປະສົບຄວາມສຳເລັດເປັນເຈົ້າຂອງແບຣນໄດ້ເລີຍ.